ສະບາຍດີພີ່ນ້ອງທຸກທ່ານ, ຍິນດີຕ້ອນຮັບພີ່ນ້ອງເຂົ້າສູ່ລາຍການໃຫ້ກຳລັງໃຈໂດຍພະຄຳຂອງພະເຈົ້າອີກເທື່ອໜຶ່ງ. ດັ່ງນັ້ນພີ່ນ້ອງທີ່ຮັກ, ການດຳເນີນຊີວິດຂອງເຮົາຢູ່ໃນໂລກນີ້, ເຖິງວ່າໂລກຈະມີການພັດທະນາໄປຫຼາຍຢ່າງ, ແຕ່ວ່າດ້ານໜຶ່ງທີ່ເຮົາໜ້າເປັນຫ່ວງກໍເລື່ອງສະພາບຈິດໃຈຂອງມະນຸດເຮົາປັດຈຸບັນນີ້ ຮູ້ສຶກວ່າມັນສວນທາງກັນກັບການພັດທະນາ. ສະນັ້ນ ພະຄຳຂອງພະເຈົ້າໄດ້ທຳນວາຍໄວ້ກ່ອນແລ້ວພີ່ນ້ອງ. ສະນັ້ນໃຫ້ເຮົາມີໂອກາດໄດ້ເບິ່ງພະຄຳຂອງພະເຈົ້ານຳກັນ. ເຊີນພີ່ນ້ອງເປີດຢູ່ໃນ 2 ຕີໂມທຽວ ບົດທີ 3 ຂໍ້ທີ 1 ເຖິງຂໍ້ທີ 5. ແຕ່ຈົ່ງຮູ້ຈັກຂໍ້ຄວາມນີ້ວ່າ ໃນຍຸກສຸດທ້າຍນັ້ນຈະເກີດຄວາມຍາກລຳບາກຢ່າງຮ້າຍແຮງ. ເພາະວ່າຄົນທັງຫຼາຍຈະເຫັນແກ່ຕົວ, ເຫັນແກ່ເງິນ, ອວດຈອງຫອງ, ມັກດ່າວ່າ, ບໍ່ເຊື່ອຟັງຄວາມພໍ່ແມ່, ເນລະຄຸນ, ເປັນຄົນບໍ່ມີສິນທຳ, ເປັນຄົນຂາດມະນຸດສະທຳ, ບໍ່ຍອມຜ່ອນຜັນຜູ້ໃດ, ໃສ່ຮ້າຍປ້າຍສີກັນ, ບໍ່ຮູ້ຈັກບັງຄັບຕົນ, ມີໃຈໂຫດຮ້າຍ, ເປັນຄົນບໍ່ຮັກການດີ, ເປັນຄົນທໍລະຍົດ, ດື້ດ້ານ, ອວດສະຫາວ, ເປັນຄົນທີ່ຮັກຄວາມສະໜຸກສະໜານຫຼາຍກວ່າຮັກພະເຈົ້າ. ເຂົາເຮັດເໝືອນຄົນນັບຖືພະເຈົ້າຢ່າງຖືກຕ້ອງ, ແຕ່ລິດອຳນາດຂອງການນັບຖືນັ້ນ ເຂົາປະຕິເສດເສຍ. ອາເມນ. ໃຫ້ເຮົາມີໂອກາດໄດ້ອະທິຖານນຳກັນພີ່ນ້ອງ. ພະເຈົ້າພະບິດາ, ພວກລູກສັນລະເສີນ, ຍົກຍ້ອງ, ຖວາຍກຽດແກ່ພະອົງ. ພະເຢຊູຄຣິດເຈົ້າ, ພວກລູກຂອບຄຸນພະອົງສຳລັບຖ້ອຍຄຳຂອງພະອົງທີ່ມາເຖິງພວກຂ້ານ້ອຍທັງຫຼາຍ. ຂໍພະວິນຍານບໍລິສຸດເຈົ້າໄດ້ຊົງນຳຂ້ານ້ອຍທີ່ຈະກ່າວຖ້ອຍຄຳຂອງພະອົງດ້ວຍຄວາມຖ່ອມໃຈ ແລະ ອະທິບາຍຢ່າງຖືກຕ້ອງຕາມພະປະສົງຂອງພະອົງ. ຊ່ວຍທຸກຄົນທີ່ໄດ້ຍິນໄດ້ຟັງ, ລວມທັງຂ້ານ້ອຍທີ່ຈະເຊື່ອຟັງຖ້ອຍຄຳຂອງພະອົງເຊັ່ນດຽວກັນ. ໃນພະນາມພະເຢຊູຄຣິດເຈົ້າ. ອາເມນ. ພີ່ນ້ອງທີ່ຮັກ, ຈາກຂໍ້ຄຳພີທີ່ເຮົາໄດ້ອ່ານຜ່ານໄປນັ້ນ, ພີ່ນ້ອງ, ເຮົາໄດ້ເຫັນຈິດໃຈຂອງມະນຸດໃນຍຸກສຸດທ້າຍ. ຈິດໃຈຂອງມະນຸດໃນຍຸກສຸດທ້າຍນັ້ນມີລັກສະນະຢ່າງໃດພີ່ນ້ອງ? ມື້ນີ້ຢ່າງໜ້ອຍໆ ເຮົາຊິເຫັນຢູ່ ມີຢູ່ສາມລັກສະນະດ້ວຍກັນ. ເຮົາຊິມາເບິ່ງລັກສະນະປະການທີໜຶ່ງ. ລັກສະນະປະການທີໜຶ່ງ, ຈິດໃຈມະນຸດໃນຍຸກສຸດທ້າຍນັ້ນເສື່ອມຊາມທາງດ້ານຈິດໃຈ. ເສື່ອມຊາມທາງດ້ານຈິດໃຈ ຊຶ່ງປາກົດຢູ່ໃນຂໍ້ທີ 1 ຫາຂໍ້ທີ 2. ຢູ່ໃນນີ້ບອກວ່າ ອັນທີໜຶ່ງນີ້ຄືເປັນຫຍັງພີ່ນ້ອງ? ເປັນຄົນເຫັນແກ່ຕົວ ຢູ່ໃນຂໍ້ທີ 2 ກ. ເປັນຄົນເຫັນແກ່ຕົວ. ເພາະສະນັ້ນ ອາດຈະເປັນຍ້ອນສະພາບເສດຖະກິດ ຫຼາຍສິ່ງຫຼາຍຢ່າງ ຫຼື ອາດຈະເປັນຍ້ອນມານຊາຕານວິນຍານຊົ່ວທີ່ລົບກວນຈິດໃຈຄົນເຮົາ, ຈຶ່ງເຮັດໃຫ້ມະນຸດເຮົາປັດຈຸບັນນີ້ຈິດໃຈບໍ່ພັດທະນາ, ເຫັນແກ່ຕົວ, ມັກໄດ້, ເຖິງວ່າສິ່ງເຫຼົ່ານັ້ນບາງເທື່ອອາດຈະໄປກະທົບຕໍ່ຜົນປະໂຫຍດຂອງຄົນອື່ນ, ຂອງສ່ວນລວມ, ແຕ່ວ່າເຮົາເປັນຫຍັງພີ່ນ້ອງ? ເຮົາຊ້ຳພັດສວຍໂອກາດ ເອົາແລ້ວເອົາອີກ. ຄົນອື່ນ, ເພື່ອນຮ່ວມງານ, ພີ່ນ້ອງອາດຈະຍັງຫຍຸ້ງຍາກກວ່າເຮົາ, ສັບສົນ, ຍາກຈົນກວ່າ, ແຕ່ເຮົາເອົາບໍ່ຮູ້ຍາມພໍຈັກເທື່ອ. ສະນັ້ນ ພະຄຳຂອງພະເຈົ້າໄດ້ບອກໄວ້ກ່ອນແລ້ວວ່າ ໃນຍຸກສຸດທ້າຍກ່ອນພະອົງຈະສະເດັດມານັ້ນ ຄົນຈະເຫັນແກ່ຕົວ. ແລະ ເປັນແນວໃດອີກພີ່ນ້ອງ? ເປັນຄົນທີ່ເຫັນແກ່ເງິນຄຳ ຢູ່ໃນຂໍ້ທີ 2 ຕອນກາງ. ເຫັນແກ່ເງິນຄຳ. ຄັນວ່າຄົນນີ້ເຫັນແກ່ເງິນຄຳນີ້ ລາງເທື່ອນີ້ກໍເຮັດວຽກເຮັດງານໄປ ຫຼື ຮັບໃຊ້ພະເຈົ້າໄປ ຄິດເຖິງແຕ່ເງິນແຕ່ຄຳ. ອັນນີ້ອັນທີໜຶ່ງ. ຖ້າວ່າບໍ່ໄດ້ເງິນຕາມທີ່ຕ້ອງການກໍຄືບໍ່ເຮັດ. ແລະ ຄວາມໝາຍຄຳວ່າເຫັນແກ່ເງິນຄຳນີ້ກໍບໍ່ຈັກຜິດຈັກຖືກ, ເອົາແຕ່ເງິນຢ່າງດຽວ. ຄົນອື່ນຊິເປັນແນວໃດກໍຢ່າ, ເອົາແຕ່ເງິນຢ່າງດຽວ. ເຫັນແກ່ເງິນໝາຍຄວາມວ່າບໍ່ມີເມືອງພໍ, ມີຄວາມໂລບເນາະ, ກິນຮອດສາມຊາດກໍຍັງບໍ່ເບິດ, ກໍຍັງຢາກໄດ້ຢູ່ລາງເທື່ອເນາະ, ທັງໆທີ່ຄົນອື່ນຍັງຍາກຈົນຢູ່, ຄົນລອບຂ້າງຍັງມີຄວາມຕ້ອງການຫຼາຍກວ່າເຮົາ, ແຕ່ເຮົາກໍຊິບໍ່ຈັກເມືອງພໍຈັກເທື່ອ. ດັ່ງນັ້ນນີ້ ພະຄຳຂອງພະເຈົ້າວ່າ ຄົນຊິເຫັນແກ່ເງິນຄຳ. ຖ້າຄົນບໍ່ມີເງິນ ຢາກມາພົບ ຢາກມາລົມ ກໍບໍ່ຢາກລົມ. ຖ້າຄົນມີເງິນ ແນວໃດກໍໄດ້ເນາະ, ຖືກຜິດບໍ່ສົນ ລົມໄປເລີຍ, ພົບປະສັງສັນໄປເລີຍ. ອັນນີ້ໝາຍຄວາມວ່າເປັນຫຍັງ? ຄົນເຫັນແກ່ເງິນ ແຕ່ບໍ່ເຫັນແກ່ນ້ຳພະໄທຂອງພະເຈົ້າ, ບໍ່ເຫັນແກ່ພະຄຳຂອງພະເຈົ້າ, ບໍ່ເຫັນແກ່ຄວາມຖືກຕ້ອງ. ສະນັ້ນ ພະຄຳຂອງພະເຈົ້າໄດ້ກ່າວໄວ້ຢ່າງຊັດເຈນ. ແລະ ຈະເປັນແນວໃດອີກພີ່ນ້ອງ? ເປັນຄົນອວດຈອງຫອງ. ອັນນີ້ແມ່ນຈິດໃຈຂອງມະນຸດເຮົາມັນເສື່ອມ. ເນາະ ອວດອົງຈອງຫອງ ຢູ່ໃນຂໍ້ທີ 2 ຂ. ເພາະສະນັ້ນນີ້ ຄົນຈອງຫອງໝາຍຄວາມວ່າຈັ່ງໃດ? ຄົນອວດໂຕ ອັນທີໜຶ່ງ ເພິ່ນວ່າເປັນຄົນທີ່ອວດຕົວເນາະ ອວດຕົວ. ຄົນອວດຕົວນີ້ໝາຍຄວາມວ່າຕົວເອງນີ້ຈະໄດ້ສິດຕະຫຼອດ ຖືກຕະຫຼອດ ດີກ່ອນຄົນອື່ນຕະຫຼອດ. ຄົນອື່ນເຮັດນີ້ຄືວ່າບໍ່ເຂົ້າເປົ້າ ບໍ່ໄດ້ມາດຕະຖານໂລດ. ຄັນວ່າເຮົາເຮັດນີ້ ບາງເທື່ອສັງຄົມບໍ່ໄດ້ຍອມຮັບ ຄົນລອບຂ້າງບໍ່ໄດ້ຍອມຮັບ ແຕ່ເຮົາກໍຍົກເຮົາເອງ ເຄົ້າກໍທໍ້ຍໍໂຕເອງເນາະ. ພະຄຳສຸພາສິດບອກວ່າ ໃຫ້ຄົນອື່ນຍ້ອງເຈົ້າ ເຈົ້າຢ່າຍ້ອງຕົວເຮົາເຈົ້າເອງ. ແຕ່ວ່າຄົນໃນປັດຈຸບັນນີ້ຮູ້ສຶກວ່າ ບໍ່ອວດທາງຕົງກໍແມ່ນອວດທາງອ້ອມ ພີ່ນ້ອງ ເພື່ອຕ້ອງການໃຫ້ສັງຄົມຍອມຮັບຕົວເອງຫຼາຍກວ່າຄົນອື່ນ ຫຼືວ່າຄົນລອບໆຂ້າງເຮົາເນາະ. ອັນນີ້ເປັນອີກອັນໜຶ່ງ ພີ່ນ້ອງ. ບາງຄົນວ່າ ໂອ້ ບໍ່ໄດ້ອວດນະ ແຕ່ວ່າຍ້ອງເມຍຊື່ໆເນາະ. ເມຍນີ້ພະຄຳພີບອກວ່າເປັນກາຍດຽວກັນເນາະ. ສະນັ້ນພີ່ນ້ອງກໍຕ້ອງໄດ້ລະມັດລະວັງຄືກັນເລື່ອງນີ້. ເພາະສະນັ້ນພີ່ນ້ອງ ແລ້ວກໍຈອງຫອງ ຈອງຫອງນີ້ໝາຍຄວາມວ່າໄປຫາສ້າງເລື່ອງສ້າງລາວ ໄປເຮັດແນວທີ່ບໍ່ຄວນເຮັດ ແນວທີ່ຜິດຕໍ່ພະຄຳຂອງພະເຈົ້າ ຜິດຕໍ່ຄົນອື່ນ ເຮັດໃຫ້ສັງຄົມມີບັນຫາ ເຮັດໃຫ້ຄຣິສຕະຈັກມີບັນຫາເນາະ. ເປັນຄົນຈອງຫອງ ເພິ່ນນະ ຈອງຫອງຟອງຕົວ. ສະນັ້ນ ຢູ່ໃນພະຄຳຂອງພະເຈົ້ານີ້ 1 ໂຍຮັນບົດທີ 2 ຂໍ້ 15 ຫາຂໍ້ທີ 17 ກໍໄດ້ກ່າວໄວ້ເຊັ່ນດຽວກັນ ກ່ຽວຂ້ອງກັບເລື່ອງເຫຼົ່ານີ້ ແລະ ຢູ່ໃນຟີລິບປອຍບົດທີ 2 ຂໍ້ທີ 3 ເຖິງຂໍ້ທີ 4, ມັດທາຍບົດທີ 24 ຂໍ້ 12 ຫາຂໍ້ທີ 13. ຢູ່ໃນພະຄຳພີສາມຕອນນີ້ ພີ່ນ້ອງ ໄດ້ຕອກຢ້ຳ ໄດ້ຢືນຢັນວ່າມະນຸດໃນຍຸກສຸດທ້າຍນີ້ ຈິດໃຈຂອງເຂົາຈະບໍ່ພັດທະນາ. ເຖິງວ່າໂລກນີ້ຈະຂຶ້ນເດືອນຂຶ້ນດາວ ມີການພັດທະນາທາງດ້ານສິນທຳ ພັດຊ້ຳພັດເສື່ອມທາງດ້ານຈິດໃຈ. ສະນັ້ນ ຂໍພະເຈົ້າເມດຕາ ຂໍພະເຈົ້າຊ່ວຍຂ້ານ້ອຍ ແລະ ທ່ານທັງຫຼາຍ ທີ່ຈະພິຈາລະນາຕົວເຮົາເອງ ວ່າເຮົານີ້ ພີ່ນ້ອງ ຈິດໃຈຂອງເຮົານີ້ຍັງຢູ່ໃນມາດຕະຖານທີ່ພະເຈົ້າຕ້ອງການ ຍັງສອດຄ່ອງກັບພະຄຳຂອງພະເຈົ້າຢູ່ບໍ່? ຫຼືເຮົາຢາກພັດທະນາແຕ່ທາງດ້ານຄວາມຮູ້? ຄວາມຮູ້ຕ້ອງຄວບຄູ່ກັບສິນທຳ. ຖ້າເຮົາມີຄວາມຮູ້ ເຮົາບໍ່ມີສິນທຳ ເຮົາອາດຈະສ້າງຄວາມເດືອດຮ້ອນໃຫ້ກັບຄົນອື່ນໄດ້ ບໍ່ຈັກບາບບຸນຄຸນໂທດ. ສະນັ້ນ ຂໍພະເຈົ້າຊ່ວຍຂ້ານ້ອຍ ແລະ ທ່ານທັງຫຼາຍ. ເຮົາຊິມາເບິ່ງປະການທີສອງ ພີ່ນ້ອງ, ປະການທີສອງ ລັກສະນະຈິດໃຈຂອງມະນຸດໃນຍຸກສຸດທ້າຍ ປະການທີສອງ. ລັກສະນະປະການທີສອງນັ້ນ ເສື່ອມຊາມທາງດ້ານສັງຄົມ. ຢູ່ໃນຂໍ້ທີ 2 ຂ ຫາຂໍ້ທີ 3 ເສື່ອມຊາມທາງດ້ານສັງຄົມ. ສະນັ້ນນີ້ພີ່ນ້ອງ ເຮົາຊິເຫັນວ່າສັງຄົມປັດຈຸບັນນີ້ມີຂ່າວຮ້າຍໆເກີດຂຶ້ນຫຼາຍ, ສາມາດເວົ້າໄດ້ວ່າເກີດຂຶ້ນທຸກທີ່ທຸກບ່ອນໃນໂລກນີ້. ຂ່າວຮ້າຍຢູ່ໃນໜ້າໜັງສືພິມນີ້ຫຼາຍກວ່າຂ່າວດີ ໃນສື່ອອນລາຍຕ່າງໆ ແລະ ຄົນກໍໄປສົນໃຈຂ່າວຮ້າຍຫຼາຍກວ່າຂ່າວດີ. ຖ້າເປັນເລື່ອງທີ່ບໍ່ຄ່ອຍມີສິນທຳສູງນີ້ ຄົນຄ່ອນຂ້າງຕິດຕາມຫຼາຍ, ແຕ່ເລື່ອງທີ່ກ່ຽວຂ້ອງກັບເລື່ອງສິນທຳ ຄົນຕິດຕາມໜ້ອຍ. ສະແດງວ່າຈິດໃຈມະນຸດເຮົານີ້ມັກໄປທາງນັ້ນຫຼາຍ. ຍ້ອນຫຍັງຈຶ່ງເປັນແນວນັ້ນ? ຍ້ອນວ່າຄວາມບາບ, ຍ້ອນມານຊາຕານວິນຍານຊົ່ວ ຊຶ່ງມັນເປັນວິນຍານ ເຮົາບໍ່ສາມາດເຫັນ, ມະນຸດກໍຄິດວ່າມະນຸດເປັນຜູ້ເຮັດເອງ. ເພາະສະນັ້ນ ທາງດ້ານສັງຄົມນີ້ເສື່ອມຊາມແນວໃດ ພີ່ນ້ອງທີ່ຮັກ? ອັນທີໜຶ່ງເລີຍ ພະຄຳພີວ່າບໍ່ເຊື່ອຟັງຄວາມພໍ່ແມ່, ບໍ່ເຊື່ອຟັງຄວາມພໍ່ແມ່ເນາະ. ພໍ່ແມ່ເວົ້າມີເຫດມີຜົນເນາະ ສັ່ງສອນແນວດີ, ແຕ່ວ່າໄວລຸ້ນປັດຈຸບັນນີ້ ລູກໆຫຼານໆປັດຈຸບັນນີ້ ສ່ວນຫຼາຍຈະເອົາໃຈຕົວເອງເນາະ. ອາດຈະເປັນພໍ່ແມ່ແທ້ໆເນາະ ເປັນບຸກຄົນສຳຄັນໃນຕະກູນໃນຄອບຄົວ ຫຼືເປັນຜູ້ນຳໃນຄຣິສຕະຈັກ ຫຼືຜູ້ນຳພາປະເທດຊາດບ້ານເມືອງ, ຜູ້ນຳເຮົາ ເຮົາຕ້ອງໃຫ້ກຽດ ແລະ ເຊື່ອຟັງ. ແຕ່ຫຼາຍຄັ້ງເປັນໃດ? ຄົນປັດຈຸບັນນີ້ໄປທາງຕົວເອງເນາະ ເຮັດຕາມໃຈຕົວເອງເນາະ ບໍ່ເຊື່ອຟັງ. ແຕ່ໄປຟັງໃຜພີ່ນ້ອງ? ໄປຟັງໝູ່ເຂົາເອງ, ຟັງເດັກນ້ອຍຄືກັນ, ຟັງໄວລຸ້ນເນາະ. ສະນັ້ນ ຄົນທັງຫຼາຍຈຶ່ງຫຼົງໄຫຼໄປນຳສິ່ງເສບຕິດແນວບໍ່ດີຕ່າງໆ ແລະ ເສຍທາດຂາດຄຸນ, ເປັນຄົນບໍ່ມີຄຸນນະພາບເນາະ. ເພາະວ່າຫຍັງ? ບໍ່ຍອມເຊື່ອຟັງພໍ່ແມ່, ບໍ່ຍອມເຊື່ອຟັງອາຈານສິດຍາພິບານ, ບໍ່ຍອມເຊື່ອຟັງຜູ້ນຳໃນບ່ອນທີ່ເຮົາຢູ່. ເພາະສະນັ້ນ ມີຫຍັງອີກຕໍ່ໄປທາງດ້ານສັງຄົມນີ້? ເປັນຄົນຂາດມະນຸດສະທຳ, ຄວາມຖືກຕ້ອງເນາະ, ຄວາມຍຸຕິທຳ, ເລື່ອງມະນຸດສະທຳຕ່າງໆເນາະ ໃນສັງຄົມປັດຈຸບັນນີ້. ເນາະ ມີແຕ່ຢາກເອົາປຽບກັນເນາະ ມີແຕ່ຢາກໄຊຊະນະເນາະ. ເຖິງວ່າສິ່ງເຫຼົ່ານັ້ນເປັນເລື່ອງໜ້າອາຍ, ເຖິງວ່າສິ່ງເຫຼົ່ານັ້ນບໍ່ເປັນສິ່ງທີ່ຖືກຕ້ອງ. ພີ່ນ້ອງເຄີຍໄດ້ຍິນຄຳພາສິດເພິ່ນເວົ້າວ່າ ປ່ຽນກົງຈັກເປັນດອກບົວ. ສະນັ້ນ ໃນຖານະທີ່ເຮົາເປັນຄຣິສຕຽນ ເປັນຜູ້ທີ່ເຊື່ອ, ຖ້າເຮົາບອກວ່າເຮົາເປັນລູກພະເຈົ້າ, ເປັນຜູ້ທີ່ຢຳເກງພະເຈົ້າຈິງໆ, ເຮົາຄວນພິຈາລະນາເບິ່ງພີ່ນ້ອງ ວ່າເຮົາເປັນຄົນທີ່ມີມະນຸດສະທຳບໍ່? ມີຄວາມຫ່ວງໃຍຄົນອື່ນ, ມີຄວາມສົນໃຈ, ມີຄວາມໃນເລື່ອງຄວາມຖືກຕ້ອງ, ຄວາມຍຸຕິທຳບໍ່? ຊຶ່ງພະຄຳຂອງພະເຈົ້າໄດ້ກ່າວໄວ້. ເປັນຄົນມັກໃສ່ຮ້າຍປ້າຍສີກັນ ຢູ່ໃນຂໍ້ທີ 3 ກ ພີ່ນ້ອງ. ຈັກແມ່ນບໍ່ແມ່ນ ໄດ້ຍິນເລື່ອງຂ້າສອກອອກຂ້າວາເນາະ, ໃສ່ຮ້າຍປ້າຍສີ ນິນທາກັນ, ເລື່ອງບໍ່ມີຫາໃສ່ ໄມ້ບໍ່ໃຫຍ່ຫາແຖມ, ເລື່ອງຂ້າສອກອອກຂ້າວາ, ແມ້ກະທັ່ງທ່າມກາງຄົນທີ່ເຮົານັບຖືວ່າເປັນອາຈານ, ເປັນຜູ້ມີຄວາມເຊື່ອ ຍຶດໝັ້ນໃນຖ້ອຍຄຳຂອງພະເຈົ້າ, ແຕ່ບາງທີຄຳເວົ້າຄຳວ່າເຮົາເປັນຫຍັງພີ່ນ້ອງ? ບໍ່ໜ້ານັບຖືເນາະ. ສ້າງເລື່ອງສ້າງລາວ ສ້າງບັນຫາຕ່າງໆ, ເຍາະໃຫ້ຄົນຜິດກັນ, ເຍາະໃຫ້ຄົນເຂົ້າໃຈຜິດກັນເນາະ, ແທນທີ່ຊິເຮັດໃຫ້ເກີດຄວາມປອງດອງ, ເກີດຄວາມຮັກ, ເກີດການໃຫ້ອະໄພ, ເກີດການຊ່ວຍເຫຼືອຊຶ່ງກັນແລະກັນເນາະ ໃນສິ່ງທີ່ພະເຈົ້າຕ້ອງການ. ສະນັ້ນພີ່ນ້ອງ ຂໍພະເຈົ້າເມດຕາເຮົາ ໃຫ້ເຮົາຮູ້ວ່າຖ້າສິ່ງເຫຼົ່ານັ້ນ ຖ້າມັນບໍ່ແມ່ນຄວາມຈິງ, ເຮົາບໍ່ຮູ້ຂໍ້ມູນທີ່ຖືກຕ້ອງ, ຢ່າຟ້າວດ່ວນສະຫຼຸບເນາະ. ພະຄຳພີບອກວ່າ ເຮົາຕ້ອງຫຍັງພີ່ນ້ອງ? ເວົ້າຄວາມຈິງທຸກຢ່າງ ຕາມພະຄຳຂອງພະເຈົ້າ. ຖ້ານອກເໜືອຈາກນັ້ນເປັນເລື່ອງຫຍັງ? ເລື່ອງຕົວະເນາະ. ເປັນຄົນບໍ່ຮັກການດີພີ່ນ້ອງ, ພະຄຳພີວ່າເປັນຄົນບໍ່ຮັກການດີເນາະ, ແນວດີນີ້ແມ່ນບໍ່ເຮັດ ບໍ່ເອົາເນາະ, ສ້າງຄວາມວຸ່ນວາຍ, ສ້າງບັນຫາ, ຂີ້ລັກມັກສົກ, ເຮັດສິ່ງຕ່າງໆເນາະ ເກີດຂຶ້ນ, ເປັນຄົນບໍ່ຮັກການດີ. ເປັນຫຍັງມະນຸດເຮົາຈຶ່ງເປັນແນວນັ້ນ? ກໍຍ້ອນວ່າອຳນາດຂອງກິເລດຕັນຫາ, ກໍຍ້ອນວ່າມານຊາຕານ ວິນຍານຊົ່ວ ສິ່ງຊົ່ວຮ້າຍຢູ່ເບື້ອງຫຼັງ. ຍ້ອນວ່າເຮົາເປັນຄົນເຫັນແກ່ຕົວ ເໝືອນແຕ່ຕອນຕົ້ນໄດ້ເວົ້ານັ້ນພີ່ນ້ອງເນາະ, ບໍ່ຮັກການດີເນາະ. ສະນັ້ນຂໍພະເຈົ້າຊ່ວຍເຮົາ ທີ່ເຮົາຈະລະມັດລະວັງຕົວເອງວ່າຈິດໃຈມະນຸດໃນຍຸກສຸດທ້າຍນີ້ເປັນແນວນີ້, ເຮົາຕ້ອງລະມັດລະວັງ. ສະນັ້ນຢູ່ໃນພະຄຳຂອງພະເຈົ້າ ຄາລາເຕຍບົດທີ 5 ຂໍ້ທີ 19 ຫາຂໍ້ທີ 21 ກໍໄດ້ບອກໄວ້ພີ່ນ້ອງ ກ່ຽວຂ້ອງກັບເລື່ອງຈິດໃຈມະນຸດນີ້ເນາະ ທີ່ວ່າບໍ່ຮັກການດີ, ເຮັດສິ່ງບໍ່ຖືກບໍ່ຕ້ອງຕ່າງໆ, ຜິດສິນທຳ, ຜິດກົດໝາຍ, ຜິດຕໍ່ພະທຳຄຳສອນຂອງພະເຈົ້າ, ຜິດຕໍ່ຄົນອື່ນ. ຢູ່ໃນພະທຳໂລມບົດທີ 13 ຢູ່ໃນຂໍ້ທີ 11 ຫາຂໍ້ທີ 14 ກໍໄດ້ກ່າວໄວ້ຢ່າງຊັດເຈນ. ເພາະສະນັ້ນພີ່ນ້ອງ ເຖິງວ່າພະເຈົ້າທຳນວາຍບອກໄວ້ກໍຢ່າ, ແຕ່ເຮົາເອງຕ້ອງລະມັດລະວັງ. ເຮົາຊິມາເບິ່ງປະການສຸດທ້າຍພີ່ນ້ອງ, ລັກສະນະຈິດໃຈຂອງມະນຸດໃນຍຸກສຸດທ້າຍປະການທີສາມ, ເຮົາເສື່ອມຊາມທາງດ້ານສາສະໜາ, ທາງດ້ານຄວາມເຊື່ອ. ຢູ່ໃນຂໍ້ທີ 4 ເຖິງຂໍ້ທີ 5 ທາງດ້ານສາສະໜາ ຫຼືວ່າດ້ານຄວາມເຊື່ອ. ພະຄຳພີບອກວ່າເປັນຄົນຮັກຄວາມສະໜຸກສະໜານຫຼາຍກວ່າຮັກພະເຈົ້າ, ຢູ່ໃນຂໍ້ທີ 4 ພີ່ນ້ອງ. ສະນັ້ນຫຼາຍເທື່ອເຮົາບອກວ່າເຮົາຮັກພະເຈົ້າ, ແຕ່ລາງເທື່ອເຮົາຮັກຄວາມສະໜຸກສະໜານຫຼາຍກວ່າຮັກພະເຈົ້າ. ຄວາມຮັກພະເຈົ້າຕ້ອງສະແດງອອກດ້ວຍການນະມັດສະການ ແລະ ການຮັບໃຊ້ພະເຈົ້າ. ຄວາມຮັກພະເຈົ້າຕ້ອງສະແດງອອກດ້ວຍການເຊື່ອຟັງຖ້ອຍຄຳຂອງພະເຈົ້າ. ພະຄຳພີບອກວ່າຜູ້ໃດເປັນຜູ້ທີ່ຮັກເຮົາ ຄືຜູ້ທີ່ໄດ້ຍິນຖ້ອຍຄຳຂອງເຮົາ ແລະ ປະຕິບັດຕາມ, ຄົນນັ້ນແຫຼະເປັນຄົນທີ່ຮັກເຮົາ. ສະນັ້ນພີ່ນ້ອງທີ່ຮັກ, ຫຼາຍຄັ້ງເຮົາເຫັນວ່າສັງຄົມຄຣິສຕຽນຂອງເຮົາໃນຄຣິສຕະຈັກ ຮັກຄວາມສະໜຸກສະໜານຫຼາຍກວ່າຮັກພະເຈົ້າ, ບໍ່ໄປໂບດໄປວິຫານ, ບໍ່ໃຫ້ຄວາມສຳຄັນກັບການອະທິຖານ. ເຮົາຊິເບິ່ງອີກພີ່ນ້ອງ, ເສື່ອມຊາມທາງດ້ານຄວາມເຊື່ອນີ້, ອັນຕໍ່ໄປນີ້ຄືຫຍັງພີ່ນ້ອງ? ເຮັດເໝືອນຄົນນັບຖືພະເຈົ້າຢ່າງຖືກຕ້ອງ, ແຕ່ແກ່ນແທ້ຊ້ຳພັດບໍ່ຖືກຮັກພະເຈົ້າແທ້, ບໍ່ນັບຖືແທ້ພີ່ນ້ອງ. ຢູ່ໃນຂໍ້ທີ 5 ກໍເນາະ, ແຕ່ງໂຕແຕ່ງກາຍພາຍນອກ, ປະຕິບັດຄວາມເຊື່ອ, ປະຕິບັດສາສະໜາ, ໃຫ້ຄົນນີ້ເບິ່ງເຮົາວ່າ ໂອ້ ເປັນນັກບຸນ, ເປັນຄົນທີ່ມີສິນມີທຳໃນໃຈ, ແຕ່ການກະທຳບາງເທື່ອສວນທາງ, ການກະທຳສວນທາງ. ສະນັ້ນຂໍພະເຈົ້າຊ່ວຍພວກເຮົາທັງຫຼາຍ ທີ່ເຮົາຈະທັງແຕ່ງໂຕທາງນອກ ຂະໜົບທຳນຽມຖືກຕ້ອງ ແລະ ທາງໃນກໍປະຕິບັດຈິງໆ, ອັນນັ້ນຈະເປັນປະໂຫຍດຕໍ່ເຮົາ ແລະ ຕໍ່ຄົນອື່ນ, ຕໍ່ສັງຄົມ. ແຕ່ລິດອຳນາດຂອງອົງພະຜູ້ເປັນເຈົ້າທີ່ແທ້ຈິງພັດປະຕິເສດເສຍເນາະ. ພະຄຳພີວ່າ ເຮົາປະຕິເສດລິດອຳນາດຂອງພະເຈົ້າ, ຄວາມຮັກຂອງພະເຈົ້າ, ການຊົງນຳຂອງພະວິນຍານບໍລິສຸດເຈົ້າເນາະ, ໝາຍສຳຄັນການອັດສະຈັນຕ່າງໆເນາະ. ເພາະວ່າຫຍັງ? ຄົນຈະເຊື່ອພະເຢຊູນີ້ ໜຶ່ງ ຄືເຂົາໄດ້ຍິນພະຄຳພະເຈົ້າ, ສອງ ເຂົາໄດ້ເຫັນການກະທຳ, ເຫັນການປະຕິບັດຂອງພວກເຮົາ ວ່າເຮົານີ້ໄດ້ຮັບພະຄຸນຂອງພະເຈົ້າ ແລ້ວເຮົາປ່ຽນແປງຈິງໆ. ອັນນັ້ນເປັນສິ່ງສຳຄັນພີ່ນ້ອງ. ສະນັ້ນ ພະເຈົ້າບອກວ່າຈັ່ງໃດພີ່ນ້ອງ? ພະເຈົ້າວ່າໃຫ້ເຮົາຫຼີກໜີຈາກຄົນເຫຼົ່ານັ້ນ. ສະນັ້ນ ການທີ່ເຮົາຈະເຫັນຄົນແນວນັ້ນບໍ່ຍອມປ່ຽນແປງ, ຄັນເຮົາເອົາຕົວເຮົາໄປຜູກພັນ, ເຮົາກໍອາດຈະມີບັນຫາຫຼົງເຮັດກໍໄດ້ພີ່ນ້ອງ. ສະນັ້ນ ຂໍພະເຈົ້າເມດຕາພວກເຮົາທັງຫຼາຍຊິມີຄວາມລະມັດລະວັງໃນຊີວິດ. ສະນັ້ນ 1 ຕີໂມທຽວບົດທີ 4 ຂໍ້ທີ 1 ເຖິງຂໍ້ທີ 5 ກໍໄດ້ສອນໄວ້ ແລະ 2 ຕີໂມທຽວບົດທີ 4 ຂໍ້ທີ 1 ກໍໄດ້ບອກໄວ້, ມັດທາຍບົດ 24 ຂໍ້ 11 ກໍໄດ້ສອນໄວ້ເຊັ່ນດຽວກັນ ພີ່ນ້ອງທີ່ຮັກທັງຫຼາຍ. ສະນັ້ນ ລັກສະນະຈິດໃຈຂອງມະນຸດສຸດທ້າຍ ສະຫຼຸບແລ້ວມີຢູ່ສາມເສື່ອມພີ່ນ້ອງ ທີ່ເຮົາເຫັນແລະຄວນລະວັງ. ໜຶ່ງ ຄືເສື່ອມຊາມທາງດ້ານຈິດໃຈ, ສອງ ເສື່ອມຊາມທາງດ້ານສັງຄົມ, ສາມ ເສື່ອມຊາມທາງດ້ານສາສະໜາ ຫຼືວ່າຄວາມເຊື່ອ. ເມື່ອເຮົາເຫັນແນວນີ້ ເຮົາຕ້ອງຫຍັງພີ່ນ້ອງ? ລະມັດລະວັງຕົວເອງໃຫ້ດີ ເພື່ອຊີວິດຂອງເຮົາຈະບໍ່ໄດ້ຕົກຢູ່ໃນສະພາບຢ່າງນັ້ນ, ແຕ່ສາມາດເປັນເກືອ ແລະ ແສງສະຫວ່າງໄດ້ ພີ່ນ້ອງທີ່ຮັກ. ໃຫ້ເຮົາມີໂອກາດໄດ້ທົບທວນຊີວິດຂອງເຮົາ ແລະ ອະທິຖານນຳກັນ. ພະເຈົ້າພະບິດາ ຜູ້ລູກໂມທະນາຂອບຄຸນພະເຈົ້າສຳລັບຖ້ອຍຄຳຂອງພະອົງທີ່ມາເຖິງຂ້ານ້ອຍ ແລະ ພີ່ນ້ອງທັງຫຼາຍ. ຂໍພະເຈົ້າໄດ້ອວຍພອນໃຫ້ຖ້ອຍຄຳຂອງພະອົງເກີດຜົນເປັນຈິງໃນຊີວິດຂອງຂ້ານ້ອຍ ແລະ ພີ່ນ້ອງທຸກຄົນທີ່ໄດ້ຍິນໄດ້ຟັງຮ່ວມກັນ ໃນພະນາມພະເຢຊູຄຣິດເຈົ້າ. ອາແມນ. ຂໍພະເຈົ້າອວຍພອນພີ່ນ້ອງທຸກທ່ານ.